ອາຈານນ້ອງເອງມີຊື່ວ່ານາງ ນິຫາລິດ ພາສະຫວັນ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດການສວນອາຈົມ. ກ່ອນທີ່ນ້ອງຈະໄປສາທິດ ນ້ອງຈະໄປເບິ່ງປະຫວັດຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າທ້າວຄຳ ອາຍຸ 42 ປີ ຢູ່ບ້ານໂຊກອຳນວຍ ເມືອງປາກເຊ ແຂວງຈຳປາສັກ. ສາເຫດແມ່ນຖ່າຍບໍ່ອອກ. ຫຼັງຈາກນັ້ນເຮົາຈະໄປລ້າງມື. ຫຼັງຈາກທີ່ເຮົາລ້າງມືແລ້ວ ເຮົາຈະມາກຽມອຸປະກອນ. ອຸປະກອນຂອງເຮົາຈະມີເສື້ອກັນເປື້ອນ, ຜ້າຫ່ອງກັນເປື້ອນ ແລ້ວກະທິດຊູ, ຫົວສວນ, ສາຍສວນ, ບຸກສວນ ແລ້ວກະຖົງມື, ຜ້າແຊ່, ຊາມໝາກຖົ່ວສອງອັນ ແລ້ວກະນ້ຳ NSF ແລ້ວກະວາສະລິນ ແລ້ວກະຖາດ ແລ້ວກະແມັດ. ຫຼັງຈາກທີ່ເຮົາກຽມອຸປະກອນແລ້ວ ເຮົາກໍຈະໃສ່ຜ້າອັດປາກ. ແລ້ວເຮົາຈະເຂົ້າໄປຫາຄົນເຈັບ ແລ້ວເຮົາຈະທັກທາຍສະບາຍດີຄົນເຈັບ. ສະບາຍດີ, ອ້າຍມີຊື່ວ່າທ້າວຄຳບໍ່ເດ? ອາຍຸ 42 ປີເນາະ. ມື້ນີ້ນ້ອງເປັນນັກສຶກສາປີ 1, ມື້ນີ້ນ້ອງຈະມາສວນອາຈົມໃຫ້ອ້າຍ. ຈຸດປະສົງສວນອາຈົມກະເພື່ອຫຼຸດຜ່ອນອາການທ້ອງເບັງ, ເພື່ອເຮັດໃຫ້ລຳໄສ້ໃຫຍ່ສ່ວນລຸ່ມວ່າງ. ຫຼັງຈາກເຮົາແຈ້ງຈຸດປະສົງຄົນເຈັບແລ້ວ, ເຮົາກໍຈະຈັດສິ່ງແວດລ້ອມ. ເຮົາຈະປິດພັດລົມ ແລ້ວກະເປີດໄຟ, ປິດຜ້າກັ້ງ, ປິດປະຕູ, ແລ້ວເຮົາກໍຈະໄປຈັດທ່ານອນໃຫ້ຄົນເຈັບ. ຂໍອະນຸຍາດເດີອ້າຍ. ເຮົາຈະຕະແຄງຂ້າງຊ້າຍ. ແລ້ວເຮົາກໍຈະເປີດບໍລິເວນທີ່ເຮົາຈະເຮັດເທົ່ານັ້ນ. ຫຼັງຈາກນັ້ນເຮົາກໍຈະມາຖອກເຈວໃສ່ຜ້າແຊ່ ແລ້ວເຮົາກໍຈະມາຖອກນ້ຳ NSF ໃສ່. ກ່ອນທີ່ເຮົາຈະຖອກ ເຮົາຈະເບິ່ງວັນທີເດືອນປີ. ເຮົາຈະຖອກເລີຍ. ຫຼັງຈາກທີ່ເຮົາຖອກແລ້ວ ເຮົາກໍຈະເອົາອຸປະກອນເຂົ້າໄປຫາຄົນເຈັບ. ເຮົາຈະຫ້ອຍໃສ່ມຸມ 45 ຫາ 60 ອົງສາ. ຫຼັງຈາກນັ້ນເຮົາຈະມາທົດສອບວ່ານ້ຳໄຫຼດີບໍ່. ຫຼັງຈາກນັ້ນເຮົາຈະມາໃສ່ຜ້າກັນເປື້ອນ. ແລ້ວເຮົາຈະມາໃສ່ຖົງມື ຖົງມືທີ່ເຮົາໃສ່ເປັນຖົງມືສະອາດ. ຫຼັງຈາກທີ່ເຮົາໃສ່ຖົງມືແລ້ວ ເຮົາກໍຈະໄປຫາຄົນເຈັບ. ຫຼັງຈາກນັ້ນເຮົາກໍຈະມາອະນາໄມຮູທະວານຂອງຄົນເຈັບ. ຂໍອະນຸຍາດເດີ. ຫຼັງຈາກນັ້ນເຮົາກໍຈະມາເຊັດຫົວສວນ ເພາະວ່າເຮັດໃຫ້ມັນຫຼໍ່ລື່ນ. ຫຼັງຈາກນັ້ນເຮົາກໍຈະຍະຮູທະວານຂອງຄົນເຈັບອອກ. ຖ້າວ່າໃນກໍລະນີເປັນຜູ້ໃຫຍ່ ເຮົາຈະຍະ 5 ຫາ 7, ຖ້າວ່າເປັນເດັກນ້ອຍ ເຮົາຈະຍະ ຫຼັງຈາກນັ້ນເຮົາກໍຈະປ່ອຍນ້ຳ. ປ່ອຍນ້ຳຊ້າໆ ແລ້ວກະໃຫ້ຄົນເຈັບຜ່ອນລົມຫາຍໃຈເຂົ້າຊ້າໆ ແລ້ວກະບໍ່ໃຫ້ເບັ່ງອາຈົມ. ເມື່ອຄົນເຈັບປວດຖ່າຍ ໃຫ້ປິດນ້ຳ ແລ້ວກະດຶງຫົວສວນອອກ ແລ້ວກະໃຊ້ເຈ້ຍອະນາໄມເຊັດຫົວສວນໃຫ້ສະອາດ. ແລ້ວກະໃຫ້ຄົນເຈັບກັ້ນອາຈົມ. ຫຼັງຈາກທີ່ເຂົາກັ້ນອາຈົມໄດ້ແລ້ວ ເຮົາກໍຈະໃຫ້ເຂົາຖ່າຍ. ຫຼັງຈາກທີ່ເຂົາຖ່າຍລຽບແລ້ວ ເຮົາຈະມາເບິ່ງອາຈົມ. ເຮົາຈະເບິ່ງອາຈົມວ່າມີສິ່ງປົນເປື້ອນອອກມານຳບໍ່, ມີນ້ຳມູກບໍ່ ຫຼືວ່າມີເລືອດ. ຫຼັງຈາກນັ້ນເຮົາຈະມາອະນາໄມຮູທະວານຂອງຄົນເຈັບ. ຫຼັງຈາກນັ້ນເຮົາກໍຈະມາເອົາຜ້າກັນເປື້ອນອອກຈາກຄົນເຈັບ. ແລ້ວກະຈະນຸ່ງເຄື່ອງໃຫ້ຄົນເຈັບ. ແລ້ວກະຈະຈັດທ່ານອນໃຫ້ຄົນເຈັບໃນທ່າທີ່ສະບາຍ. ແລ້ວກະຈະຕິດຕາມອາການຄົນເຈັບທຸກໆ 5 ຫາ 10 ນາທີ. ຫຼັງຈາກນັ້ນເຮົາຈະເກັບມ້ຽນອຸປະກອນ. ຫຼັງຈາກນັ້ນເຮົາຈະຖອດຜ້າກັນເປື້ອນ. ຫຼັງຈາກນັ້ນເຮົາຈະມາຖອດຖົງມື. ຫຼັງຈາກເຮົາຖອດຖົງມືແລ້ວ ເຮົາຈະມາລ້າງມື. ຫຼັງຈາກທີ່ເຮົາລ້າງມືແລ້ວ ເຮົາຈະມາຖອດຜ້າອັດປາກ ແລ້ວເຮົາກໍຈະມາບັນທຶກການສອນອາຈົມໃສ່ປຶ້ມພະຍາບານ. ສຳລັບການສອນອາຈົມຂອງເຮົາກໍເບິດພຽງສ່ຳນີ້. ຂອບໃຈ.